ກາບສະບາຍດີ ແລະກະສະຫວັດດີເດີພໍ່ແມ່ພີ່ນ້ອງເນາະ. ມື້ນີ້ກະ ອ້າຍບ່າວສັນຍາເພິ່ນຫາກະມາແຕ່ ຮັບນ້ອງອາເບີຍ ຮັບນ້ອງອາເບີຍພີ່ນ້ອງເນາະ. ໂອ້ ຢູ່ໃສ? ເອົ້າ ສະບາຍດີຈານ ສະບາຍດີ ສະບາຍດີເດີ ສະບາຍດີເດີເນາະພີ່ນ້ອງ. ໄປຮັບເພິ່ນຢູ່ແກ້ງກອກ ແກ້ງກອກເນາະ. ໂດຍ ກໍຄືໄປຮັບຢູ່ແກ້ງກອກ ແລ້ວເຮົາໄປເຊໂນ ໄປວຽກ ໄປວຽກ ໂດຍ ບໍ່ຫຼາຍດອກ ບໍ່ຫຼາຍເນາະ. ແຕ່ວ່າກັບມາຫັ້ນ ເຮົາໄດ້ເຊົາເມື່ອຍຕາມທາງເນາະ ນ້ອງເບີຍເນາະ ກໍຄືມັນແດດ. ໂອ້ ໂດຍ ໂດຍ ກໍເລີຍວ່າມາຄ່ຳໆນີ້ແຫຼະ ຫາກະມາເດ້ເນາະ ອັນນີ້ເນາະ. ໂດຍ ເພິ່ນຫາກະມາພີ່ນ້ອງ ເຮົາກໍເລີຍຖ່າຍຄລິບເລີຍເນາະພີ່ນ້ອງ. ເອົາ ໄປສຳພາດນ້ອງອາເບີຍເນາະ. ສະບາຍດີອາເບີຍ ສະບາຍດີເດີພີ່ນ້ອງເນາະ. ເປັນຈັ່ງໃດອາເບີຍ ມາແຕ່ບ້ານແມ່? ກໍບໍ່ໄດ້ເປັນຈັ່ງໃດ ເຮືອນຊ່າງບົວເນາະ ເພາະວ່າ ອັນນ່າເຫັນແລ້ວບໍ່? ອັນນັ້ນແມ່ເຫັນເນາະ ກໍວ່າແມ່ນເນາະ. ອໍ ໂດຍ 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 ເພິ່ນຫາກະມາພີ່ນ້ອງເນາະ ເຮົາກໍເລີຍລັດຖ່າຍ ເພິ່ນກໍເມື່ອຍເນາະ ເຮົາກໍເລີຍເອົານ້ຳໃຫ້ເພິ່ນກິນຈັກໜ່ອຍພີ່ນ້ອງເນາະ. ກະຄືຊິເມື່ອຍເນາະ. ເອົາ ສະບາຍດີຊ່າງບົວ ສະບາຍດີ ສະບາຍດີເດີ. ໂດຍ ໂດຍ ສະບາຍດີອາເບີຍ ສະບາຍດີ. ກຳລັງຮອດ ກຳລັງຮອດເນາະ. ໂດຍ ເມື່ອຍພໍແຮງ ເພິ່ນກະມາຫາບ່າວບົວພີ່ນ້ອງ ກໍເລີຍໃຫ້ນ້ຳ ໃຫ້ເພິ່ນກິນນ້ຳພີ່ນ້ອງເນາະ ມາສາກເບັດພີ່ນ້ອງ. ໂອ້ຍ ໃຈດີຂະໜາດ. ໂດຍ ເພິ່ນກໍເອົານ້ຳເບັດມາຕໍ່ ສົ່ງນີ້ກໍເປັນຕາໄປຂາຍເປັນກິໂລ ຂີ້ຝຸ່ນເນາະ ເຕັມເລີຍເວີຍ ຂີ້ຝຸ່ນພີ່ນ້ອງ. ທາງນ້ອງອາເບີຍເພິ່ນວ່າຂີ້ຝຸ່ນ ຂີ້ຝຸ່ນເນາະ ເພາະວ່າເຮົາມາຕາມທາງລົດມັນກໍຫຼາຍເນາະນ້ອງເນາະ. ໂອ້ ຄວັນກຸ້ມໆມາເລີຍໄດ໋. ໂດຍ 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 ເປັນຈັ່ງໃດ? ແຮງບຸໃສ່ບຸໃສ່. ອາເບີຍເຫັນແມ່ລະເປັນຈັ່ງໃດ ຮູ້ສຶກດີໃຈບໍ່? ໂດຍ ດີໃຈເນາະ. ແມ່ນ ເພິ່ນໜ້າຈະດີໃຈຢູ່ ເພາະວ່າເພິ່ນເຫັນທັງໝົດອ້າຍເອື້ອຍນ້ອງເລີຍ ເພິ່ນເວົ້າ. ໂອ້ ໂດຍ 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 ຄອບຄົວເພິ່ນເປັນຈັ່ງໃດ ຢູ່ດີກິນດີ ຫຼືວ່າເປັນຈັ່ງໃດ? ຕ້ອງໄດ້ຖາມນ້ອງເພິ່ນອີກເທື່ອໜຶ່ງ. ໂອ້ ເປັນຈັ່ງໃດອາເບີຍ ຄອບຄົວອາເບີຍນີ້ ຢູ່ດີກິນດີຢູ່ບໍ່? ໂດຍ ໂດຍ ອໍ ພໍຢູ່ພໍກິນຢູ່ ພໍຢູ່ພໍກິນເນາະ ຫາເຊົ້າກິນຄ່ຳແບບນັ້ນແຫຼະ. ໂດຍ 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 ກະອາເບີຍເພິ່ນຄືຊິເມື່ອຍເນາະ ເພິ່ນມາສາກເບັດນຳບ່າວບົວພີ່ນ້ອງນະ. ບ່າວບົວກຳລັງຊິປິດຮ້ານແລ້ວເດ້. ໂອ້ ໂດຍ ໂດຍ ແບບວ່າອະນາໄມຮ້ານລຽບຮ້ອຍ ແລ້ວກະຊິປິດຮ້ານແຫຼະ ເພາະວ່າເພິ່ນມາຮອດກາງທາງ ເພິ່ນກໍເລີຍເວົ້າວ່າຢາກສາກເບັດນຳໃນເຮືອນຊ່າງບົວວ່າ. ໂດຍ ມາໄດ້ເນາະ ເພາະວ່າເຮືອນນ້ອງຍັງບໍ່ມີໄຟຟ້າ. ແມ່ນ ເຮືອນນ້ອງເພິ່ນບໍ່ມີໄຟຟ້າເນາະ. ໂດຍ ມັນກະມາສາກໄດ້ພີ່ນ້ອງ. ກຳລັງວ່າຊິປິດຮ້ານເນາະ. ແມ່ນ ກຳລັງຊິປິດຮ້ານ. ເປັນຈັ່ງໃດ ເບີຍ ຫິວເຂົ້າບໍ່? ກິນເຂົ້າບໍ່? ກິນເຂົ້າກັນບໍ່? ກິນແລ້ວ ກິນແລ້ວ ກິນແລ້ວ. ໂດຍ ກະມີແຕ່ຊິຊື້ຂອງກິນມາອີກຈັກໜ່ອຍຫັ້ນ ຢ້ານເພິ່ນຫິວຕອນດຶກ. ອໍ ໂດຍ ໂດຍ ກິນນະ ກິນແກງໜໍ່ໄມ້. ໂອ້ ເອົາ ກິນ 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 ຈານ ກິນນຳກັນນະ ແກງໜໍ່ໄມ້ນະ. ໜໍ່ໄມ້ສົດບໍ່ຈານ? ໜໍ່ໄມ້ ແມ່ນ ໜໍ່ໄມ້ສົດ ກິນບໍ່ເບີຍ? ກິນນະ ຂ້ອຍບໍ່ມີໝູ່ກິນ ເຂົາກິນເບິດລະ. ໂອ້ ໂດຍ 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 ພໍດີແຫຼະ ໃຫ້ນ້ອງເບີຍກິນເຂົ້າແດ່. ຫິວເຂົ້າຢູ່ບໍ່ນ້ອງເບີຍ? ບໍ່ໄດ້ຫິວເຂົ້າ ບໍ່ຫິວເຂົ້າ ກິນແລ້ວເນາະ. ກິນແລ້ວກໍບໍ່ເປັນຫຍັງ. ໂດຍ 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 ກໍຄືທາງເຮົາກໍຊິກັບສະຖານທີ່ຈັກໜ່ອຍພຸ້ນແຫຼະ. ໂດຍ ເພາະວ່າທາງບ່າວຫຼ້າບ່າວພອນກໍໜ້າຈະເປັນຫ່ວງລະປານນີ້. ໂອ້ ໂດຍ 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 ເພາະວ່າເພິ່ນໂທມາບອກວ່າມາແຕ່ເວັນແດ່ເດີ. ໂດຍ ໂດຍ ວ່າ ກໍເລີຍມາ ເບັດໝົດ ເບັດໝົດເນາະ. ໂດຍ ໂດຍ ສາກເບັດກໍເລີຍ ຫຼືວ່າອາບນ້ຳກ່ອນບໍ່? ອາບນ້ຳນີ້ກ່ອນບໍ່ ຫຼືວ່າຈັ່ງໃດ? ຈະໄດ້ເມື່ອຍຈັ່ງໃດ ບໍ່ໄດ້ສູບເລີຍ ສະບາຍເລີຍ. ບ່າວສັນຍານີ້ຊິໄປອາບນຳຫັ້ນ. ໂອ້ ເພາະວ່າແພ້ຢູ່ຫັ້ນເດ້. ໂດຍ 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 ແພ້ ບໍ່ເປັນຫຍັງ ແລ້ວກໍສະບູຢູ່ຫັ້ນ ຢູ່ເຮືອນນ້ອງອາເບີຍ. ໂດຍ ກໍຄືເຮົາປະແຕ່ມື້ວານນີ້. ໂດຍ ພີ່ນ້ອງເອີຍ ກໍຄື ເພາະວ່າເຮົາປະໄວ້ຊ່ວຍໜ້າຊື່ ໆ. ໂດຍ ເພາະວ່າ FC ຂອງອາເບີຍນີ້ຄິດຮອດອາເບີຍເດ້ ເຂົາຖາມຫາອາເບີຍ ໂອ້ ອາເບີຍມາແລ້ວບໍ່ ເພິ່ນ ເຮົາວ່າຍັງ. ໂດຍ ເຫັນໃນຄອມເມັນເດ້. ເປັນໃດນ້ອງເບີຍ ດີໃຈບໍ່? ດີໃຈບໍ່? ດີໃຈເນາະ. ດີໃຈ ດີໃຈນະພີ່ນ້ອງ. ແຕ່ວ່ານ້ອງເພິ່ນຄືຊິເມື່ອຍເນາະ. ເມື່ອຍ ເມື່ອຍໄດ໋ ເພຍແຮງ. ແມ່ນ ຂະໜາດວ່າບໍ່ໄດ້ຂັບລົດໄດ້ຊ່າງບົວນີ້. ໂດຍ ບ່າວສັນຍາເປັນຄົນຂັບ. ໂອ້ ບໍ່ໄຫວເນາະນ້ອງເບີຍເນາະ ສະພາບນີ້. ກໍຄືວ່າລະທາງເຮົາເນາະ ທາງແດງມັນກະຂະຫຍິບຂະຫຍັບຂະຫຍິບແລ້ວເນາະ. ແມ່ນ ມັນກະ ຍັງບໍ່ພໍເທົ່ານັ້ນ ກໍຄືແດດເຜົາ. ແມ່ນ ວ່າມື້ນີ້ກໍແດດກັນ ມື້ນີ້ຫັ້ນ ບ່າວຫຼ້າລົ້ມ ລົດລົ້ມ ລົ້ມແລ້ວບ່າວຫຼ້າເຮົາ. ເອົາ ຂຶ້ນອັນນັ້ນເດ້ ຄັນນາ ຄັນນາ. ໂອ້ ລົດບໍ່ໄດ້ແຕກບໍ່? ບໍ່. ຂ້ອຍລະຫົວເພິ່ນວ່າໄປທາງນີ້ວ່າ ເພິ່ນພັດບໍ່ໄປທາງເຮົາໄປ ໄປທາງອື່ນ ຮຽບຮ້ອຍ. ເຕັມຂີ້ຕົມ. ເຕັມຊົງເຕັມເສື້ອບໍ່ຫຼ້າເລີຍ. ແມ່ນ. ໂອ້ໂຫ ທຸກຄົນເອີຍ. ໂອ້ ເຈົ້າຂອງຫັ້ນວ່າແພງລົດເນາະ. ໂອ້ຍ ລົດຂ້ອຍເປັນຫຍັງເດ້. ເພິ່ນວ່າບໍ່? ແມ່ນ. ອັນຄືອັນໄປກັບບໍ່ຫຼ້າ ໄປໃສບໍ່ບົວ? ມື້ເວັນນີ້ ໄປຫາອັນນ່າ ອ້າຍແກ້ວ. ອໍ ໄປຫາອ້າຍແກ້ວເພິ່ນ. ເອື້ອຍວັນບໍ? ແມ່ນ. ອ້າຍແກ້ວກັບເອື້ອຍວັນເພິ່ນ. ອ້າຍແກ້ວ ເອື້ອຍວັນ ແລ້ວກໍ ແມ່ນ. ບ່າວພອນນະບໍ່ໄປນຳ? ແມ່ນ ແລ້ວກໍອ້າຍນ້ອຍເພິ່ນ. ໄປມື້ນີ້ສາມສີ່ຄົນມື້ນີ້. ສີ່ຄົນເນາະ. ແມ່ນ. ໂອ້ ໂດຍ ໂດຍ ກໍຄືທາງບ່າວສັນຍາກໍບໍ່ໄດ້ຢູ່ນຳເພິ່ນມື້ນີ້. ໂດຍ. ເຮົາຫັ້ນໄປຮັບນ້ອງອາເບີຍ ແລ້ວກໍໄປວຽກ. ອໍ ໂດຍ. ກໍເລີຍວ່າກັບມາຄ່ຳ. ໂດຍ. ມື້ອື່ນນີ້ໜ້າຈະຢູ່ນຳເພິ່ນຢູ່. ມື້ອື່ນລຸຍຕໍ່. ລຸຍ ເອົ້າ. ບໍ່ເປັນຫຍັງດອກ. ຢ່າມັນ ຢ່າມັນ ມັນແວ່ນແຕກແລ້ວ ແຕ່ວ່າ ໂອ້ ປະໄວ້ຫັ້ນຊື່ໆ. ຢ່າມັນ ຢ່າໄປເກັບມັນ ຈັກໜ້ອຍແຕກ. ຈັກໜ້ອຍຊິບາດມື. ບໍ່ເກັບ ປະຫັ້ນແຫຼະ. ປະຫັ້ນແຫຼະ ບໍ່ເປັນຫຍັງດອກ. ຊ່າງບົວນີ້ ປະນີ້ກໍໄດ້ ນີ້ ຈະເຮັດໃໝ່ໝົດເລີຍເນາະ ຊ່າງບົວນີ້ເນາະ. ແມ່ນ ເຮັດ. ຄັນວ່າຮື້ໂຕນີ້ອອກໄປນີ້ ຈະກວ້າງ ຈະເຢັນບັດນີ້. ແມ່ນ. ຄັນມີທຶນກ່ອນ ຈັ່ງຊິຢາກໄດ້ກໍ່ເດ້. ໂອ້ ຢາກກໍ່ ຢາກກໍ່ໃຫ້ມັນເຢັນເດ້. ຄັນມີ ຄັນກໍ່ນີ້ຄືບ່າວສັນຍາຢາກແນະນຳ ແບບໃດ? ແບບວ່າເຈົ້າກໍ່ພຽງຫັ້ນ ຈານຫັ້ນ ພຽງແບບວ່າຕັດຜົມຫັ້ນເນາະ. ໂອ້ ໂດຍ ໂດຍ. ແລ້ວເຈົ້າກໍໃສ່ຕາໜ່າງ ໃສ່ຕາໜ່າງເນາະ. ໂອ້ ຄັກ ເຢັນຂະໜາດ ມັນຈັ່ງເຢັນເນາະ. ບ່າວສັນຍາເຫັນ ແມ່ນ ຕັດຜົມຂອງເຂົາເຈົ້າຫັ້ນນະ. ໂອ້ ມັນຈະເຢັນ. ໂດຍ. ຄັນວ່າເຮົາຈະແອ້ມໝົດເລີຍນີ້ ອຸ້ຍ ຕັດບໍ່ໄດ້. ໂດຍ. ຕັດບໍ່ໄດ້ ຈະຮ້ອນ. ຄືແບບນີ້ແລ້ວມັນຈະຮ້ອນເນາະ. ໂດຍ. ຮ້ອນເດ້ ແຕ່ວ່າກໍ ກໍໄດ້ຢູ່ ເຮົາເອົາເຄິ່ງໜຶ່ງນີ້ໄປໃສ່ຕາໜ່າງ. ໂອ້ ບັດຝົນຟ້າອັນໃດຊັ້ນ ຊິໄປຢູ່ໃສເນາະ. ເນາະ ກໍປຽກ ເດ້ ອັນນ່າເປື້ອນເດ້ ມັນມື້ອື່ນແຫຼະວ່າຊິອັນນັ້ນ ນີ້ ກໍ່ເດ້ ກໍ່ໃຫ້ມັນປິດອັນນັ້ນເດ້ນີ້. ໂອ້ ກັນຊັ້ນເວລານ້ຳນີ້ມັນໄຫຼເຂົ້າມາ ວາດ ເຕັມໝົດເລີຍນີ້ເນາະ. ແມ່ນ ເປື້ອນໄປແລ້ວນີ້. ໂອ້ ກັນຊັ້ນມັນກໍ ໂຕອີຫຍັງນີ້ຮະ? ຮະ ໂຕອີຫຍັງນີ້? ກີກົວ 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 ມັນຄົບຄົນໄດ້ບໍ່? ຄັນມັນຄົບນີ້ຕ້ອງນັບຕີນມັນຈົນຄົບເລີຍ. ນັ້ນບໍ່? ປາດ ຄັນນັບຕີນ ໃຜຊິນັບໄດ້ອັນນີ້? ນັບຕີນມັນບໍ່ຄົບກໍຕາຍ. ເອົາແລ້ວ ມັນ ອັນນີ້ຊິບອກ ຄັນວ່າບໍ່ຄົບ ບໍ່ຄົບ ຈັບ. ໂອ້ ໂດຍ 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 ໂດຍ. ກໍຄືເວົ້າງ່າຍໆວ່າຮອດຄາດເນາະ. ແມ່ນ. ຄັນເຮົານັບໄດ້ກໍບໍ່ເປັນຫຍັງ. ແນວນັ້ນບໍ່? ກໍຕາຍ. ຮອດຄາດ ໂອ້ ພີ່ນ້ອງເອີຍ. ອັນນັ້ນໆໆໆ ມັນຄົບເດ້. ຢ່າເດ້ ບໍ່ເປັນຫຍັງດອກ ມັນບໍ່ເຮັດຫຍັງດອກ ຢ່າໄປຂ້າມັນເດີ. ແຕ່ວ່າທາງເຮົາ ເຮົາຄິດຢ້ານ ມັນພັນໂຕໄດ້. ໂອ້ ພັນໂຕໄດ້ເນາະ. ແຕ່ວ່າບໍ່ເປັນຫຍັງດອກ ຄັນຮອດເວລາຄາດເຮົາ ເອົາງ່າຍໆກໍຄືມັນກັດເນາະ. ຄິດວ່າເນາະ. ເວົ້າຄວາມໝາຍວ່າແບບຂີ້ກ້ຽມຄົບຄົນຫັ້ນແຫຼະ. ແມ່ນ. ຄັນຂີ້ກ້ຽມຄົບນີ້ ເຂົາເຈົ້າເວົ້າວ່າບໍ່ໃຫ້ລົງນ້ຳ. ຄັນລົງນ້ຳແລ້ວຈະມີອັນແຂ້ ແລະ ເງືອກຊິເອົາ. ປ້າເນາະ. ແມ່ນ. ເຂົາວ່າວະ? ເຂົາເຈົ້າວ່າ. ຫັ້ນເດ. ເອົ້າ ຢ່າໄດ້ ໄວແທ້. ເອົ້າ ອໍ ມີຄວາມສຸກແລ້ວບັດນີ້ເນາະ. ເນາະ ມີຄວາມສຸກແລ້ວພີ່ນ້ອງ. ໂດຍ ກໍຄືອັນ ຫຼັງຈາກມາແຕ່ອັນແກ້ງກອກກໍຄ່ຳ ແລ້ວພານ້ອງເພິ່ນແວະກິນເຂົ້າໃນເຮືອນ ກິນເຂົ້າໃນເຮືອນ ເຮົາກໍພາກິນພາມາເນາະ ບອຍເນາະ. ໂອ້ ຫຍັງນະຮະ? ອໍ ສາຍເບົາບໍ່? ສາຍເບົາ ໂຕນັ້ນເນາະ. ແຫ້ງເດ້ ສ່ຳໂຕໃຫຍ່. ແຫ້ງບໍ່? ແຫ້ງບໍ່? ໂອ້ ໂດຍ ໂດຍ ໂດຍ. ກໍຄືອັນເຮົາຊື້ໃຫ້ນ້ອງເພິ່ນອັນນີ້ ເທົ່າໃດຊື້ນະ? 60 ເນາະ ເບີຍເນາະ. 60 ພັນເນາະ. 60 ພັນ. ແຫ້ງຢູ່. ເພິ່ນວ່າບ່າວສັນຍາເປັນ ນ້ອງອາເບີຍເປັນຄົນຊື້ວ່າ ບ່າວສັນຍາເປັນຄົນຈ່າຍ. ວ່າຊື້ໃຫ້ນ້ອງເພິ່ນເນາະ. ໂດຍ ທຸກຄົນ ເພາະວ່າ ນ້ອງເພິ່ນກະ ພໍໄດ້ຟັງເພງ. ໂດຍ. ແຕ່ວ່າແມ່ນດັງ ດັງຕິອາເບີຍ? ດັງ. ດັງວະ? ດັງຢູ່ດອກ ທຸ່ມເນາະ. ບໍ່ໄດ້ຍິນເລີຍ. ບຶມ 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 ສະບາຍ. ອັນນັ້ນເຮົາຖາມຕາມທາງຫັ້ນບໍ່ໄດ້ຍິນຈັກດີ. ບໍ່. ເວົ້າຜູ້ດຽວ. ຖາມວ່າເບີຍວ່າເຄີຍມາບໍ່ເສັ້ນທາງນີ້? ເຊີຍບໍ່? ເຊີຍ. ຖາມມາແລ້ວກໍເຊີຍ. ເອົ້າ ວ່ານ້ອງເພິ່ນເມື່ອຍກໍເລີຍວ່າບໍ່ຢາກຖາມຕໍ່ໄປ ຂັບລົດຢ່າງດຽວ. ບໍ່ແມ່ນວ່າເມື່ອຍ ບໍ່ໄດ້ເມື່ອຍປານໃດ. ແຕ່ວ່າຟັງເພງເນາະ ເພີນກັບເພງເນາະ ເພີນແບບອັນນັ້ນເນາະ. ໂອ້ ພີ່ນ້ອງ ເອີຍ ໂອ້ ພີ່ນ້ອງ ເວົ້າ ເວລາເຮົາເວົ້າຢູ່ນີ້ ເຮົາຕ້ອງບີບເອົາໄວ້ເນາະ. ເອົາແນວນັ້ນບໍ່? ໂດຍ ແມ່ນ. ໂອ້ ຄັນເຮົາບໍ່ໄດ້ບີບ ບໍ່ໄດ້ຍິນເດ້. ບໍ່ໄດ້ຍິນ. ໂອ້ ໂດຍ. ຕ້ອງບີບເອົາໄວ້. ໝາຍຄວາມວ່າເຮົາບີບແລ້ວມັນກະບໍ່ມີເພງບໍ່ ຫຼືວ່າ ມີຫັ້ນແຫຼະ ມີ ໝາຍຄວາມວ່າເຮົາເວົ້ານຳເຂົານີ້. ເວລາໂທ ຫຼືວ່າຄຸຍຫັ້ນບໍ່? ແມ່ນ ເຮົາບໍ່ຢາກເວົ້າໃສ່ໂທລະສັບກໍບີບ. ໂດຍ ໂດຍ ໂດຍ. ເພາະວ່າມັນເປັນສາຍດູດເດ້. ໂອ້ ນີ້ ເປັນສາຍດູດ. ໂດຍ. ເວລາຊິແຊັດໄປຫາເຂົາ ບີບເອົາຢູ່ນີ້ກໍໄດ້. ໂດຍ ໂດຍ. ແຊັດຫະ? ແມ່ນ. ອໍ ມັນຄືຊິງ່າຍແທ້. ໃຊ້ງ່າຍ. ອ້າວ ບັດຊິຂຽນໄດ້ຊິຮູ້ ມັນຊິນຶກອອກໄດ້ບໍ່ວ່າເຮົາຊິຂຽນຫຍັງໄປຫາເຂົາເຈົ້າ? ຄັນຂຽນລະຕ້ອງຂຽນເອງ. ຄືບໍ່ນັ່ງໃນພັດລົມນັ້ນເດ? ອ້າວ ນັ່ງໃນ ເອົາຢູ່ນີ້ກໍໄດ້ຈ້ະ. ບໍ່ ນີ້ຫາເບີຍ ຢ້ານອາເບີຍຮ້ອນນະ. ຢ້ານອາເບີຍຮ້ອນ. ມານັ່ງນີ້ ນີ້ ນັ່ງລະໄດ້. ອໍ ຊ່າງບົວເພິ່ນດີຂະໜາດ ພີ່ນ້ອງເອີຍ. ນີ້ ນີ້ພັດລົມນີ້ ເອົານັ່ງເບິ່ງດູ ຊິເບິ່ງ ອ້າຍຊິເບິ່ງ ແມ່ນ ໃຫ້ເຢັນເດ້. ຫຼືວ່າຊິເອົາຊົງຫຼໍ່ອີກບໍ່? ເອົາ ຫຼືວ່າຊິເອົາຊົງຫຼໍ່ບໍ່? ມື້ນັ້ນເດ້ ມື້ຊິໄປອັນນັ້ນເດ້ ເຮົາກໍຈັດໃຫ້ເດ້ ເນາະ. ບໍ່ ກ່ອນລາວຊິໄປທ່າແຂກ ເຮົາກໍຈັດແລ້ວເດ້. ໂອ້ ຈັດແລ້ວບໍ່? ສັ່ນກວ່າເກົ່າເດ້ນີ້. ສັ່ນກວ່າເກົ່າ. ບໍ່ ເວົ້າຢອກເພິ່ນຊື່ໆ ເພາະວ່າໄປແກ່ງກອກເຂົາເຈົ້າຕື່ນໄດ໋. ໂອ້ ເຂົາເຈົ້າວ່າແມ່ນບໍ່ນ້ອງອາເບີຍນີ້ເນາະ ເບີຍເນາະ. ແຕ່ກ່ອນເຂົາເຫັນ ເພາະວ່າອັນເພິ່ນຈ່ອຍເດ້. ຈ່ອຍແຕ່ກ່ອນເນາະ. ໂດຍ. ອັນນີ້ເພິ່ນວ່າອ້ວນຂຶ້ນ ເຫັນບໍ່ FC ເພິ່ນວ່າຄືອຶ່ງພຸ້ນ ອຶ່ງ ອຶ່ງ. ນີ້ນ້ຳເອົາຢືນ ຂະໜາດບໍ່ໄດ້ອາບນ້ຳນະ ຢາກແຕ່ງຊົງເນາະ. ອຶ່ງຢືນວ່າເພິ່ນວ່າ. ໂອ້ ຫຼໍ່ແລ້ວເດ້. ມັນບໍ່ລົ້ມລະຜົມເຮົານີ້. ບໍ່ລົ້ມບໍ່? ຕັ້ງເລີຍ. ມັນຕັ້ງແບບລະບົບແບບຕັ້ງເດີ ຜົມເຈົ້າ ຂ້ອຍອັນນັ້ນ ອັນຫວີແບບນີ້ມັນບໍ່ລົງ ຜົມເຈົ້າລະບົບແບບຕັ້ງຂຶ້ນເນາະ. ໂອ້ ໂດຍ ຫວີຕັ້ງຂຶ້ນ ໂດຍ ເພາະວ່າຜົມສີເດ້ເພິ່ນ. ຜົມສີເນາະ. ຜົມແຂງ. ເວົ້າງ່າຍວ່າເຮົາຍ້ອມສີນີ້ມັນຈະແຂງເນາະ. ແມ່ນ ບໍ່ຍ້ອມເພິ່ນກໍແຂງຄືເກົ່າ. ແຂງຄືເກົ່າບໍ່? ແມ່ນ. ມັນເປັນຕາມລະບົບເນາະ ອາຈານເນາະ. ໂດຍ ແມ່ນ. ທຸກຄົນນະ ມື້ນີ້ໄດ້ຈັກຫົວຊ່າງບົວມື້ນີ້ ຄິດວ່າ ກະວ່າໄດ້ຈັກຫົວມື້ນີ້? ມື້ນີ້ບໍ່ ປະມານຫ້າຫົກຫົວເນາະ. ຫ້າຫົກຫົວ. ໂດຍ ເພາະວ່າເຮົາປິດເດ້ ເຮົາໄປຖ່າຍອັນນ່ະ. ກໍຄືເວົ້າງ່າຍໆວ່າ ຄັນບໍ່ໄປຖ່າຍຄລິບເນາະ ແຕ່ລະມື້ເນາະ ກໍຄືໄດ້ຈັກຫົວປະມານວ່າ? ກະປະມານຢູ່ ປະມານບາງທີກະ 10 ຫົວ. 10 ຫົວເນາະ. ໂດຍ. ໂອ້ ບາງທີກະບໍ່ຮອດ ບາງມື້ກະຄືວ່າແຫຼະ ມັນກະ ທີ່ຊ່ວງປີໃໝ່ຫັ້ນໄດ້ມື້ລະ 20 ປາຍຫົວ. ໂດຍ ຊ່ວງປີໃໝ່ຊິໄດ້ບໍ່? ໄດ້. ມັນຊິບໍ່ຄ່ຳແຕັດໂລດບໍ່? ຄ່ຳນັ້ນແຫຼະ 8 ໂມງພຸ້ນແຫຼະປິດ. ໂອ້ ໂດຍໆໆ ເພື່ອຊິແລ້ວເນາະ. ຊ່າງບົວນີ້ແທບຈະບໍ່ໄດ້ກິນເຂົ້າເລີຍກໍວ່າແມ່ນເນາະ. ໂດຍ. ກະອັນນີ້ວິດສົງການກະຂາຍບໍ່ຫຼາຍ. ມີຢູ່ແຕ່ໜ້ອຍເນາະ. ແມ່ນ. ໂດຍ ແຕ່ກະເຮັດຈັ່ງໃດເນາະ ອາຊີບເຮົາເນາະ. ສູ້ໆໄປ ສູ້ໆໄປ. ໂດຍ. ອ້າຍກະເຄີຍເປັນຢູ່ບໍ່ຊ່າງ? ຕັດຜົມນີ້? ແມ່ນ. ແຕ່ກີ້ເຄີຍຕັດຢູ່. ເຄີຍຕັດເນາະ. ແຕ່ວ່າຕັດບໍ່ໄດ້ ຄວາມໝາຍວ່າບໍ່ໄດ້ຕັ້ງໃຫຍ່ປານນີ້ ເພາະວ່າ ໂອ້ ໂດຍ ຕັດໃຫ້ລູກໃຫ້ຫຼານ ແລະ ໝູ່ຄູ່ມາຕັດໃຫ້. ໂດຍ ຕັດ ໂດຍ ເຂົາເຈົ້າ ຕັດເນາະ. ຊ່ວງນັ້ນບໍ່ໄດ້ແພງໃດ ຊ່າງບົວ ຫົວລະ 5,000 ກີບ. 5,000 ເນາະ. ໂດຍ. ແຕ່ວ່າກະ ຊ່ວງອັນ 2 ປີ 3 ປີຂຶ້ນຫຼັງນີ້. ໂອ້ ໂດຍ ເພາະວ່າແຖວໃດກໍເຂົາເຈົ້າຕັດສ່ຳນັ້ນໃດ. ໂດຍ. ແລ້ວກໍບ່າວສັນຍາເຊົາ ເຊົາ ເຊົາ ເຊົາແລ້ວກໍເລີຍ ເພາະວ່າ ຕັດເຂົ້າໄດ້ນີ້ເລີຍ. ໂດຍ ກະແບບວ່າເຮົາແບບ ປ່ຽນອາຊີບໃໝ່. ປ່ຽນອາຊີບໃໝ່ເນາະ. ໂດຍ ປ່ຽນອາຊີບໃໝ່. ຄິດວ່າແບບເຮົາຊິຕັດ ຫຼືວ່າອັນນັ້ນມັນບໍ່ມີທຶນ ຫຼືວ່າຈັ່ງໃດ? ບໍ່ ແມ່ນ ແບບເຮົາແບບບໍ່ມັກ ຫຼືວ່າ ແຕ່ກີ້ຫັ້ນໃຈມັກຢູ່ຊ່າງ ມັກຢູ່ເນາະ. ບາດອັນຫຼັງໆມານີ້ກະຄືເຮົາໄປຫາຖ່າຍຄລິບແລ້ວ ອໍ ຈະບໍ່ຢາກອັນນັ້ນເລີຍ. ໂດຍ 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 ຈະບໍ່ຢາກຕັດເລີຍ. ໄດ້ຈັກຂີດແລ້ວນ້ອງເບີຍ? ໄດ້ຈັກຂີດແລ້ວ? 20 ປາຍ. 20 ຄືໄວແທ້. ເອົ້າ ໃສ່ສາກເພິ່ນໃໝ່ເດ້. ອໍ ໃຫ້ມັນເຕັມກ່ອນ ໃຫ້ມັນເຕັມກ່ອນ. ຈັ່ງໜ້ອຍເຮົາຫຼິ້ນສະບາຍ ເນາະ. ພໍດີໄດ້ 50 ນີ້ ແມ່ນ ເຮົາຈະກັບ ເນາະ ນ້ອງເບີຍ ໃຫ້ມັນໄດ້ 50 ກ່ອນ ຈັ່ງຈະກັບ. ເພາະວ່າ ມື້ອື່ນກໍມາອີກ ມາສາກອີກ. ແບັດນ້ອງເພິ່ນ 2% ແຕ່ແກ່ງກອກ ໂອ້ ເພິ່ນມາຮອດນີ້ 2% ຄືເກົ່າ. ທົນເນາະ. ທົນ ທົນຂະໜາດອຶດເດ້ແບັດໂຕນີ້. ໂດຍ ແຕ່ວ່າໂທລະສັບ ແລະ ອັນ ພີ່ນ້ອງເອີຍ ອັນຫຼຸດມືເພິ່ນວ່າ. ໂອ້ ຕົກໃສ່ຫົນທາງບໍ່ນ້ອງເບີຍ? ກິ້ງໄປຫຼາຍທິດເຕີບແລ້ວເນາະ ຊັອດເລີຍໜ້າຈໍ. ໃຫ້ມັນເຕັມກ່ອນ ໃຫ້ມັນເຕັມກ່ອນຈັ່ງ ເອົາ ນັ່ງນີ້ ນີ້ ໃຫ້ມັນເຢັນເດ້ ອາເບີຍເມື່ອຍແລ້ວ ອາເບີຍເນາະ. ເມື່ອຍແລ້ວເນາະ. ໃຫ້ພັດລົມເປົ່າລົງເດ້. ຄືມື້ເວັນນີ້ນ້ອງເພິ່ນນອນເລີຍ ມື້ເວັນນີ້ ນອນເລີຍເນາະ. ນອນເລີຍ. ໂດຍ. ປຸກວ່າ ອາເບີຍ ອາເບີຍ ເມືອ ຄືຊິເພິ່ນຄິດວ່າຝັນວ່າເຮືອນເອງບໍ່ ຫຼືວ່າຈັ່ງໃດແຫຼະ. ອີກຢ່າງກໍໄປໄດ້ອັນອີ່ຫຍັງແຫຼະ ເຂົາເຈົ້າເອີ້ນ ອັນເບາະລົດໃຫຍ່ ຈັກໃຜໄປປະຫັ້ນເນາະ ເບາະລົດໃຫຍ່ເນາະ. ໂອ້ ສະບາຍເລີຍ. ເພິ່ນນອນເທິງຫັ້ນເລີຍ ໃນຫົນທາງເດ້. ແຕ່ມັນຈະມີອັນຕູບນ້ອຍ ໆ. ໂອ້ ນອນທ່າບໍ່ ຫຼືຈັ່ງໃດ? ນອນທ່າ ນອນພັກຜ່ອນ ນອນພັກຜ່ອນເນາະ ຢູ່ ແມ່ນ ຢູ່ອັນແກ່ງກອກ ຢູ່ແກ່ງກອກ. ໂດຍ. ໂອ້ ບັດນີ້ເຮົາມາຮອດເຮືອນຊ່າງບົວທຸກຄົນ. ໂດຍ. ຄືເຮົາມາຫາສາກແບັດກັບນ້ອງອາເບີຍ. ປ້າ ເບີຍຍິ້ມແຍ້ມຫຼໍ່ເລີຍລະເບີຍ. ເຄີຍມາສາກແບັດນຳ ຈັ່ງໃດກໍແບບ ອັນນ່າ FC ເພິ່ນຄິດຮອດເຈົ້າ ປ້າ ພີ່ນ້ອງ. ແຕ່ວ່າ FC ເພິ່ນຄິດຮອດອາເບີຍ ພີ່ນ້ອງ ກະຈັ່ງໃດກະຂອບພະຄຸນຫຼາຍໆເດີ ຂອບຄຸນ FC ນະ ຄິດຮອດ ເພິ່ນຄິດຮອດ ຂອບຄຸນເດີທີ່ຄິດຮອດ ໂດຍ ເພິ່ນຄິດຮອດອາເບີຍເນາະ ຄິດຮອດນ້ອງອາເບີຍ ພີ່ນ້ອງ ກະເຫັນນ້ອງອາເບີຍກະຍິ້ມແຍ້ມແຈ່ມໃສແລ້ວເນາະ ມາແລ້ວເຫັນສ້າງບົວເນາະ ພີ່ນ້ອງເນາະ. ອັນດູດ ດູດເພງເຂົາ ດູດເນາະ ເອົ້າ ພີ່ນ້ອງເນາະ ກະເຮົາກະຊິຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງເນາະ ກະຈັ່ງໃດກະເປັນກຳລັງໃຈໃຫ້ບ່າວບົວ ແລະ ນ້ອງອາເບີຍເດີ ພີ່ນ້ອງເນາະ ເອົ້າ ອາເບີຍ ສະຫວັດດີຄັບ ສະບາຍດີ ເອົາເນາະ ພີ່ນ້ອງເນາະ ເຮົາກະ ເພິ່ນກະມາແຕ່ຄ່ຳໆແລ້ວເນາະ ເຮົາກຳລັງຊິປິດຮ້ານ ພີ່ນ້ອງ ເຫັນເພິ່ນມາກະເລີຍເອົານ້ຳກິນໃຫ້ເພິ່ນກິນກ່ອນ ພີ່ນ້ອງ ເຊົາເມື່ອຍເນາະ ເພິ່ນກະມາສາກເບັດ ພີ່ນ້ອງເນາະ ກະບັນຍາກາດໃນຮ້ານບ່າວບົວກະຊິປະມານນີ້ ພໍ່ແມ່ພີ່ນ້ອງເນາະ ພັດລົມເຮົາກະຕິດຢູ່ເທິງເລີຍ ພີ່ນ້ອງ ປົກກະຕິບໍ່ແມ່ນພັດລົມອັນນັ້ນເດ້ ເປັນພັດລົມໂຕເຮົາດຶງ ແທ້ຈິງເຮົາຕິດ ສາມາດຕິດທາງຂ້າງໄດ້ ແຕ່ວ່າເຮົາແຕ່ງ ເອົ້າ ໃຫ້ນ້ອງອາເບີຍເຢັນກ່ອນ ພີ່ນ້ອງ ເຢັນບໍ່ເບີຍ? ເຢັນ ເຢັນໄດ໋ ລຸ້ນນີ້ຄືແອເດ້ ເວລາຮ້ອນກໍຮ້ອນຄືເກົ່າ ເອົ້າ ພີ່ນ້ອງເນາະ ຊິປະມານນີ້ເດີ ພໍ່ແມ່ພີ່ນ້ອງເອີຍ ຈັ່ງໃດກໍເປັນກຳລັງໃຈໃຫ້ບ່າວບົວຄືເກົ່າເດີເນາະ ບາຍບາຍເບີຍ ບາຍບາຍ FC ນະ ບາຍບາຍ.